ພາບເກົ່າພາບເດີມ. ໂດຍ ກິນ ໃສ ຄົວເຮືອນເອງເອີຍ. ຄົວ ເຫັນແລ້ວ ນ້ອງກໍບໍ່ໄດ້ເດ້ ກໍບໍ່ໄດ້ເຫັນຊ້ຳ. ເບິ່ງເດີ ມັນຊິພົ້ງເຂົ້າຕາພໍແຮງອີກແລ້ວເນາະ. ມື້ອື່ນເຈົ້າໄປໃສມື້ອື່ນ? ໄປເສຍຫຍ້າເຂົາ. ມາຈັກໂມງບັດນີ້ນະ? ມາ 11. ຄັນວ່າເປັນໄປໄດ້ນະ ບໍ່ເຊັງວ່າຢາກໃຫ້ຢູ່ກ່ອນມື້ອື່ນ. ໂດຍ ບໍ່ເຊັງຊິນັດທາງພໍ່ຊ່າງມາ ໂດຍ ມາເບິ່ງຕົວຈິງຢູ່ນີ້ໄດ໋. ໂດຍ ຊ່າງກະຢູ່ເຮັດເຮືອນນ້ອງອອນນັ້ນແຫຼະພີ່ນ້ອງເນາະ. ໂດຍ ເພາະວ່າລາວກະຊ່າງ. ໂອ້ ເນາະ ໄປກິນຫຍັງເດ້ບາດນີ້ ສອງເອື້ອຍນ້ອງນີ້ເນາະ. ໂດຍ ເອົາ ສະບາຍດີອີກ ໂດຍ ລອບເນາະ ຄັນຊິເວົ້າກະ ເຮົາມອບຜ້າກະຈາດໃຫ້ລົດ ຝົນຕົກແຮງພີ່ນ້ອງ ແລ້ວກະ ໂດຍ ມັນກະ ຄັນຊິເວົ້າກະບວກກະຊິຄ່ຳແດ່. ໂດຍ ກໍເລີຍມາຕໍ່ເບິ່ງ ເອົາເບິ່ງເຂົາເຈົ້າເນາະ ຄັນຊິເວົ້າກະແບບໃຊ້ຊີວິດຢູ່ ໂດຍ ນ້ອງກັບເອື້ອຍນີ້ຢູ່ກິນກັນແບບໃດນະພີ່ນ້ອງ. ໂດຍ ກໍເລີຍຢາກຖ່າຍມຸມນີ້ໃຫ້ທາງປ້າລຸງ FC ໂດຍ ໄດ້ຮັບໄດ້ຊົມເບິ່ງນຳກັນເນາະວ່າ ຮັກແທ້ກັນບໍ່ ຫຼືວ່າເປັນແຄ່ໃນກ້ອງ ຫຼືວ່າເບື້ອງຫຼັງເນາະ. ໂດຍ ໂດຍ ບາງຄົນນີ້ກະຮັກແພງກັນແຕ່ຢູ່ໃນກ້ອງແຫຼະ ເບື້ອງຫຼັງນີ້ຮ້າຍກັນກໍມີເດ້. ບໍ່ ບໍ່ໄດ້ຮ້າຍກັນບໍ່ ຊຸມເຈົ້າ? ໂດຍ ຮັກແພງກັນຢູ່ເນາະ. ໂດຍ ບໍ່ໄດ້ເປັນແຕ່ໃນກ້ອງລະວ່າເນາະ. ໂດຍ ຫຼັງກ້ອງມາໂລດ ໂຢໆໆ ຈັ່ງແລ່ນໜີກັນ ນຶກກະທຶກບໍ່ໄດ້ເດ້ແບບນີ້ເນາະ. ບໍ່ເຄີຍເດ້. ເອົາໄປລະ ແກະເຈາະ. ເອົາ ເອົາ ດີແລ້ວ ດີແລ້ວເນາະ. ຈຸລະບໍ່ໄຟບາດນີ້? ຈຸແລ້ວ ຈຸ ຈູດແລ້ວ. ຈຸ ຈຸ ຈູດແລ້ວເນາະ. ຈູດນີ້ຄືວ່າຈູດເຮືອນຈູດຫຍັງພຸ້ນໃດ໋. ຄຳວ່າຈູດນີ້ ຈຸນີ້ຄືຈຸທຳມະດາເນາະ. ໂດຍ ເອົາ ສະນັ່ງເບິ່ງກ່ອນ. ອັນນີ້ລຳຮວກຫຍັງອັນນີ້ນະ? ໂດຍ ເບິ່ງກ່ອນນະ. ໂອ້ ສະໄໝແຕ່ຍັງນ້ອຍນີ້ ໂອ້ ພີ່ນ້ອງເນາະ ຢູ່ບ້ານນີ້ແຊບເດ້ ນ້ຳຮວກນີ້. ໂດຍ ນ້ຳຮວກກົບ ນ້ຳຮວກປາຫຍັງຕ່າງໆ. ນັ້ນເດ້ ວາຍຂີ້ມັນແລ້ວນີ້ ດີແຕ່ວ່າບໍ່ ເຮົາໃສ່ກະເຂດເຮົາລືມ. ຮຽບຮ້ອຍຕິ ເມືອຍາກເດ້. ແບບຍິ້ມເດ້. ໂອ້ຍ ໂອ້ຍ ວາຍໃຊ້ກິນນ້ຳຜານີ້ບໍ່? ໂດຍ ໂດຍ ເຮົາຍິ້ມກະລືມເລີຍ. ໃສ່ກະ ເນາະ. ເອົາ ຫັ້ນແຫຼະເດີພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມາເບິ່ງອີກມຸມມອງໜຶ່ງເນາະ ສອງພີ່ນ້ອງ. ໂດຍ ເຂົາເຈົ້າເຮັດຢູ່ເຮັດກິນ. ໂດຍ ເປັນແບບໃດ ວິທີແບບໃດ ຖາມພູດຄຸຍເບິ່ງນຳກັນນີ້ແຫຼະພີ່ນ້ອງເນາະ. ດຽວອັນໂຍກຍ້າຍໄປທາງອັນນ່າເລື່ອງເຮືອນກະ ມີແຕ່ວ່າເຮົາລໍລຸ້ນບາດນີ້ພີ່ນ້ອງເນາະ. ມື້ອັນນ່າອຸປະກອນມາສົ່ງເພີ່ມເຕີມຊິມີຫຍັງແດ່ ເພາະວ່າບໍ່ຊຽງກໍໄດ້ສັ່ງເສົາໄປແລ້ວ. ໂດຍ ສັ່ງເສົາ ແລ້ວກໍລາຍການໄມ້ນີ້ຍັງບໍ່ທັນໄດ້ສັ່ງລາຍການໄມ້ນີ້ພີ່ນ້ອງ ເພາະວ່າດຽວຊິໃຫ້ຊ່າງເພິ່ນມາພູດມາຄຸຍວ່າເພິ່ນຊິເອົາລາຄາເທົ່າໃດ. ມື້ອື່ນເຈົ້າໄປໃສມື້ອື່ນ? ໄປເສຍຫຍ້າເຂົາ. ມາຈັກໂມງບັດນີ້ນະ? ມາ 11. ຄັນວ່າເປັນໄປໄດ້ນະ ບໍ່ຊຽງວ່າຢາກໃຫ້ຢູ່ກ່ອນມື້ອື່ນ. ໂດຍ ເພາະວ່າຢ້ານມື້ອື່ນນີ້ບໍ່ຊຽງຊິນັດທາງພໍ່ຊ່າງມາ ໂດຍ ມາເບິ່ງຕົວຈິງຢູ່ນີ້ໄດ໋. ໂດຍ ຊ່າງກະຢູ່ເຮັດເຮືອນນ້ອງອອນນັ້ນແຫຼະພີ່ນ້ອງເນາະ. ໂດຍ ເພາະວ່າລາວກະຊ່າງນີ້ ທີມງານນີ້ກະຖືວ່າໂອເຄພີ່ນ້ອງເອີຍ. ເຮັດງານກະໄວ ແລ້ວກະເວົ້າງ່າຍນະ ຄັນຊິເວົ້າກັບພີ່ນ້ອງເນາະ ກໍເລີຍຊິເອົາທາງທີມງານພໍ່ຊ່າງຢູ່ບ້ານ ອັນນ່າ ບ້ານແກ້ງຫຼວງໃນ ທີ່ເຮັດທາງປະຕູຟັນຫຼໍ່ຢູ່ບ້ານນັ້ນແຫຼະພີ່ນ້ອງ. ໃຫ້ລາວມາເບິ່ງ ແລ້ວກະຕີຕົວຢ່າງໃຫ້ ແລ້ວໃຫ້ລາວຕີລາຄາເບິ່ງວ່າລາວຊິເອົາເທົ່າໃດ ແລ້ວກໍຈັ່ງເບິ່ງລາຄາວ່າແພງຫຼືຖືກ 4 ຄູນ 6 ແບບຄືເຮືອນອາເຈືອງນະ. ກ່ອນໜ້າເຮືອນອາເຈືອງນີ້ ເຮົາຈ້າງທີມງານທາງຊ່າງ ອັນນ່າ ທາງອ້າຍແຫຼ້ນີ້ ຢູ່ບ້ານດົງນີ້ກະເພິ່ນເອົານຳ 16 ລ້ານ ບໍ່ຄື 17 ນີ້ແຫຼະພີ່ນ້ອງ ຕອນນັ້ນນະ. ແຕ່ວ່າທາງທີມງານອ້າຍເພິ່ນນະກະງານຫຼາຍ ອັນນັ້ນກະພີ່ນ້ອງເນາະ ກໍໄດ້ບໍ່ໄດ້ຖາມ ເພາະວ່າຂະໜາດເຂດທາງລຸງ ອັນນ່າ ຮັບຜິດຊອບເຂດຂອງທາງນ້ອງກອງມີ ຕອນນີ້ກໍຍັງບໍ່ທັນໄດ້ໄປເຮັດໃຫ້ຢູ່ເນາະ ຕອນນັ້ນກໍລໍຄິວຢູ່ນະພີ່ນ້ອງ. ກໍເລີຍຊິເອົາຊ່າງທາງນີ້ນະມາເບິ່ງນຳກັນ. ຖ້າວ່າທາງຊ່າງນີ້ມາເພິ່ນເອົາແພງ ເຮົາກະຫາຜູ້ໃໝ່ອີກພີ່ນ້ອງເນາະ. ໂດຍ. ຈັ່ງວ່າກັນອີກພີ່ນ້ອງເນາະ ຊ່າງກະຊ່ອຍໆເຈືອໆກັນຫັ້ນແຫຼະພີ່ນ້ອງເນາະ ເພາະວ່າຕ່າງຄົນກະຕ່າງຢາກມີອາຊີບ ແລ້ວກະພໍໄດ້ເງິນຊື້ເຂົ້າຊື້ນ້ຳ. ໂດຍ. ຖ້າບໍ່ມີງານນີ້ກະບໍ່ມີເງິນ ລູກເຕົ້ານີ້ກະນັ່ງຕາປຽກຕາຈືນຢູ່. ຈັກຊິກິນຫຍັງໄດ້ ຢາກຂະໜົມກະແມ່ ຂະໜົມ ຂະໜົມແດ່ແມ່ ເອົາມາແຕ່ໃສເງິນເນາະ. ໂດຍ. ຂໍຂະໜົມແດ່ ລູກຢາກກິນຂະໜົມນີ້ ຢາກກິນນົມ ນົມກ່ອງ. ນັ້ນແຫຼະພີ່ນ້ອງເອີຍ ມຸມມອງໂລດ ໂອ້ຍ ຫຼາຍຢ່າງເນາະ ກະເລີຍຢາກ ຊ່າງນີ້ກະສີມືດີເບິດທຸກຄົນນັ້ນແຫຼະພີ່ນ້ອງ ແຕ່ວ່າໃນຄວາມຂອງທາງບ່າວຊຽງນີ້ຢາກຈຸນເຈືອ ກະຄືຢາກໃຫ້ທຸກຄົນນີ້ພໍມີຢູ່ມີກິນ ພໍມີອາຊີບຫັ້ນນະພີ່ນ້ອງເນາະ. ຄົນເຮົານີ້ຊິໃຫ້ເຮັດງານແບບວ່າປັກມານີ້ໃຫ້ມັນລະອຽດລາຍແບບດີ 100% ນີ້ບໍ່ມີດອກພີ່ນ້ອງ ນອກຈາກເຮົາຊິຝຶກຝົນ ແລະ ໃຫ້ຄຳແນະນຳກັນເທົ່ານັ້ນເນາະ. ທາງຊ່າງທີ່ວ່າບ່າວຊຽງຕິດນີ້ກະ ເພິ່ນກະບໍ່ເຄີຍຂັດຂ້ອງທາງບ່າວຊຽງນະ ເພິ່ນສັ່ງອັນໃດເພິ່ນກະເຮັດຕະຫຼອດນະ ແຕ່ວ່າງານງາມ. ກະຕິດຕາມເບິ່ງນຳກັນມື້ອື່ນ. ໂດຍ. ຢູ່ເດີມື້ອື່ນເດີ. ໂດຍ. ດຽວນີ້ແຫຼະ ມາຄຸຍນຳກັນພີ່ນ້ອງເອີຍ. ໂດຍ. ດຽວຊິໂທບອກລາວເນາະ. ອັນນີ້ຄືບີບຂີ້ມັນອອກຊະບໍ່? ໂດຍ. ຄືບໍ່ຂົ້ວເບິດເລີຍເນາະ? ມັນມີແຕ່ຂີ້ດິນ. ຮະ? ມີແຕ່ຂີ້ດິນ ມີຂີ້ດິນຊາຍ. ອໍ ອັນທີ່ວ່າມັນດຳໆ ອັນນີ້ນັ້ນຄືຂີ້ດິນບໍ່ນີ້ນະ? ໂດຍ. ອໍ ນີ້ພີ່ນ້ອງ ຂີ້ດິນແບບຄ້າຍໆ ແບບມັນກິນແລ້ວມັນແຍະເດ້ເນາະ. ໂດຍ. ຢ້ານເຈັບທ້ອງແດ່. ໂອ້ຍ ແນ່ນອນຢູ່ແລ້ວໂຕນີ້. ໂດຍ. ເຮົາຊ້ອນນີ້ລະ ເຮົາເຈັບທ້ອງ. ກິນກະ ເພາະວ່າມັນເປັນຂີ້ດິນ ແລ້ວມັນເປັນ ໂດຍ ຈັກຫຍັງຢາເນາະ. ໂດຍ. ຊິເວົ້າກະ ໂອ້ຍ ຫຼາຍເລີຍພີ່ນ້ອງ. ໂອ້ ເພິ່ນຊິເຮັດແລ້ວອັນນີ້ເນາະ. ຊິເອາະເອົາບໍ່ອັນນີ້ນະ ບັດນີ້ນະ ນ້ອງຕີເຮັດກິນໄດ້ນີ້? ຂົ້ວ. ຮະ? ຂົ້ວ. ຂົ້ວເອົາບໍ່? ໂດຍ. ຂົ້ວແລ້ວກະຕຳໝາກພິກເດ້ເນາະ. ໂດຍ. ຢູ່ນີ້ບໍ່ຄົກສາກເຈົ້ານະ? ໂດຍ. ເອົາ ດຽວຈັກໜ່ອຍ ໄປເບິ່ງໄຮ່ກັບບ່າວຕູນ ໝົດເຂົ້າຫຼັກແລ້ວໝາກສາລີ. ໝົດເຂົ້າຫຼັກແລ້ວ ໝາກສາລີເດ້. ມື້ນີ້ບໍ່? ບໍ່ແມ່ນ ເຮົາມາແຕ່ກັບບ່າວຕູນເດ້. ຈັກມື້ແລ້ວ? ຮອດແລ້ວສອງມື້ສາມມື້. ອໍ ອັນສວນໄຮ່ຢູ່ຫັ້ນບໍ່? ໂດຍ. ຊິວ່າອັນບໍ່ຊຽງຍ່າງໄປເບິ່ງຕອນນັ້ນບໍ່? ໂດຍ. ໂອ້ ໝາກສາລີມີແຕ່ໝາກງາມໆເນາະ. ໝົດເຂົາເອົາ. ຄືວ່າແຫຼະ ປູກກະປູກໃກ້ທາງເນາະ ປູກໃກ້ທາງ ບັດຮົ້ວກະບໍ່ມີ. ໂດຍ. ບັດນີ້ ໂອ້ ຊ່ຳປູກໃຫ້ເຂົາເຈົ້າແລ້ວ. ໄປເບິ່ງກັບບ່າວຕູນກະຢາກໃຫ້ ຢາກໄປເອົາໝົດ. ໝາກແຕງເດ້ສາ ມີບໍ່? ບໍ່ມີ ບໍ່ມີໃນເດ້. ໝາກແຕງກະບໍ່ມີຄືກັນ. ໂດຍ. ຄັນມີກະເຂົາເອົາໝົດ. ເຫັນເລີຍ ເຈົ້າບໍ່ເຮັດຮົ້ວເນາະ ແລ້ວອະ. ເຮັດຮົ້ວນີ້ກະໄດ້ກິນແລ້ວເນາະ. ເຮົາເວົ້າບ່າວຕູນເອີຍ ເຮົາໄປກັບບ່າວຊຽງ ຮອດແລ້ວ 10 ມື້ນີ້ກະໄປ ໝົດແລ້ວ ໝາກສາລີເດ້ ໝົດເຂົາເອົາ. ອ້າຍເນາະ ເບິດເລີຍ ບໍ່ມີຫຍັງເລີຍ. ໂດຍ. ໃບມັນໄດ້ສະຍັງຢູ່ບໍ່? ໝົດແລ້ວ ເຮົາຕັດແລ້ວ. ໃບກະບໍ່ມີ. ໂດຍ. ໝົດເຂົາອອກ. ເບິ່ງຢູ່ບໍ່ຮອຍມືນະ ໃຜຕັດ ເປັນຄົນຕັດ? ບໍ່. ມີຢູ່ບໍ່ຮອຍມື ຮອຍຫຼັກຖານມີຫຼົງເຫຼືອຢູ່ບໍ່? ບໍ່ມີ ເຮົາບໍ່ຮູ້ເດ້ ບໍ່ເຫັນ. ຄັນເຮົາເຫັນກະເຮົາຢາກຈັບເລີຍ. ຈັບເຮັດຫຍັງ? ເຮົາຢາກເວົ້າ ເອີຍ ລູກເຮົາຢາກກິນເດ້ ເບິ່ງເຮົາປູກໃຫ້ລູກ. ປູກໄວ້ໃຫ້ລູກໃຫ້ເຕົ້າເນາະ. ໂດຍ. ລູກເຮົາເຫັນເຂົາກິນ ລູກເຮົາຢາກກິນນຳແບບນີ້ນະ ເຮົາປູກ. ຮຽບຮ້ອຍເລີຍບັດນີ້. ບໍ່ ມັນກະບໍ່ແມ່ນວ່າຢູ່ໃສດອກ ແມ່ນວ່າຢູ່ແຖວນີ້ດອກ ຢູ່ໃສກະຄືກັນ ບໍ່ຊຽງໄປມາເບິດນີ້. ໂດຍ. ໄປບ້ານອັນນ້ອງຄຳດີກະ ເຂົາເຈົ້າປູກກ້ວຍ ກະຄົນຕັດກ້ວຍໄປຂາຍ ອັນນັ້ນກະຂະໂມຍກ້ວຍລາວ ອັນນັ້ນກະ ໂອ້ຍ ສັດ ຄັນວ່າເຮົາເຮັດຮົ້ວດີໆແດ່ກະຊິ ໂດຍ ຊິຍາກຢູ່ໜ້ອຍໜຶ່ງເນາະ. ໂດຍ. ກັບເຮົາທ່ຽວຈອບແດ່ ບັດອັນນີ້ບັດຄືຂອງເຈົ້າບັດຕິດທາງເລີຍບັດນີ້ເນາະ. ເປັນທາງຜ່ານເນາະ. ໂດຍ. ໂອ້ ເຈົ້າໄປປູກເບິດ. ເອີຍ ຄົນພາຍກະເປົາມາກະຢູ່ ຫ້ວຍ. ເຮົາວ່າບ່າວຕູນເອີຍ ເບິ່ງເຮົາໄປກັບບ່າວຊຽງຍັງນ້ອຍ ເຂົ້ານີ້ກະ ມັນສູງແລ້ວ. ງາມແລ້ວບໍ່ ເຂົ້າປະມານໃດ? ງາມ. ໄດ້ບໍ່ນີ້ ປະມານນີ້? ປະມານນີ້ແຫຼະ. ພຽງແອວແຫຼະ. ໂດຍ. ອໍ ງາມເດ້ຊະເນາະ. ໂດຍ ຕອນເຮົາໄປກໍຍັງນ້ອຍກໍສູງໝົດເລີຍ. ຈັກໜ້ອຍກໍໄດ້ກ່ຽວແລ້ວນີ້ເນາະ. ໂດຍ. ກ່ຽວເຂົ້າອັນນ່າ ຫ້ຳຝົນເດ້ນີ້ ຈັກໜ້ອຍນີ້. ເນາະ ໃຊ້ຍັງບໍ່ເບິດບໍ່? ໂດຍ. ປ້າ ເພື່ອຊິອັນນີ້ເນາະ ບໍ່ແມ່ນງ່າຍ ມີແຕ່ອັນນີ້ແທ້ນີ້ ບໍ່ໄດ້ມີພວກປາໃຫຍ່ປາຫຍັງບໍ່ ນ້ອງຕີໄປຊ່ອນນະ? ຊ່ວຍຢູ່ອັນນ່າ ໄປຊ່ອນຢູ່ຫ້ວຍໃສນີ້? ຢູ່ພຸ້ນ ຢູ່ຫ້ວຍພີນ. ຫ້ວຍໂຕແລກບໍ່ ຄືໂຕທີສອງແມ່ນ້ອງເອີຍ? ຕອນທີສອງ. ໂຕທີສອງບໍ່? ໂດຍ. ເນາະ ເອົາ ກິນແຊບໆ. ວ່າກັນພີ່ນ້ອງ ທາງອັນຕໍ່ເຕີມຝາກະຈາດນີ້ກະຕ້ອງຫາບັນໄດແຫຼະມາຄ້ຳເນາະ. ໂດຍ. ບັນໄດມາພິງ ແລ້ວກະຈັ່ງຂຶ້ນໄປໄຕ່ຕອກ ຊັ້ນບໍ່ໄດ້ດອກ. ຍາກແຫຼະ. ຕົກກະໜາວພີ່ນ້ອງເອີຍ ໂອ້ຍ ເຮັດແນວໃດ? ເທົ້າສອນເຈັບ ເຈັບຫຍັງ? ຫຶ? ເຈັບ ເຈັບທ້ອງ. ໂດຍ. ໃຫ້ໄປເບິ່ງມາກິນແລ້ວ ເຮົາບໍ່ຮູ້ເລີຍ ເຮົາເຈັບທ້ອງ ໃຫ້ແບບໄປເອົາມືເຈາະທ້ອງແລ້ວ ລາວບໍ່ໃຫ້ບາຍເລີຍ. ໂດຍ. ເຈັບແຮງນະ ຄິດວ່ານີ້ໜ້າຈະແມ່ນລຳໄສ້ບາດ ບໍ່ແມ່ນລຳໄສ້ບາດ ກໍວ່າຈະໄສ້ຕິ່ງບໍ່ຈັກ. ຢ້ານກະເພາະບໍ່? ເປັນກະເພາະບໍ່ໄດ້ບໍ່? ຢ້ານເຂົາເປັນກະເພາະເດ້. ໄອ້ກໍບໍ່ຮູ້ນຳຄືກັນອັນນີ້ນະ ເພາະວ່າເຮົາກໍບໍ່ເຄີຍ ບໍ່ຮູ້ວ່າທາງນ້ອງເພິ່ນມີສຸຂະພາບຫຍັງແດ່ເນາະ. ໂດຍ. ແລ້ວກໍເປັນຄົນເຮັດວຽກໜັກຕະຫຼອດ ແລ້ວກໍ ໂດຍ ຄືເຮົານີ້ ມັນກິນເຂົ້າກໍກິນບໍ່ຫຼາຍຊື່. ຄັນຊິເວົ້າວ່າ ຄັນຊິພານ້ອງເພິ່ນໄປຫາໝໍ ກໍຈັກຊິເວົ້າແນວໃດພີ່ນ້ອງ ມັນ ບໍ່ເຊັງກໍຢາກພາໄປຢູ່ ແຕ່ວ່າ ອັນນ່າ ແມ່ນທາງມຸມມອງເຂົາເຈົ້າ ມຸມມອງອີກໜຶ່ງ ຄືຕາມຄວາມເຊື່ອກໍຄືແບບ ໂດຍ ສິ່ງທີ່ແນວມອງບໍ່ເຫັນຫັ້ນນະພີ່ນ້ອງ. ໂດຍ. ສິ່ງທີ່ແນວມອງບໍ່ເຫັນ ແລ້ວບັດນີ້ ທາງນ້ອງສອນວ່ານອນກາງຄືນນັ້ນ ມັນຕຳທ້ອງລາວນີ້ ເອົ້າ ສ່ຳກຳປັ້ນນີ້ ນີ້ມັນໄຕ່ຂຶ້ນມານີ້ ໄຕ່ກ່ຽວຫຼັງ ຕາຄືຊິຫຼຸດນີ້ ກໍເລີຍ ບໍ່ຊຽງກໍເລີຍບໍ່ກ້າພາລາວໄປຫາໝໍພີ່ນ້ອງເນາະ. ໂດຍ. ເພາະວ່າຢູ່ບ້ານເຮົາກໍເຄີຍເຫັນແບບຊີ້ນະ ກໍເລີຍແບບວ່າ ຢ້ານວ່າໄປທາງນັ້ນ ບັດຢ້ານວ່າຜິດທາງນີ້ ໂດຍ ຢ້ານຫັ້ນນະພີ່ນ້ອງ ບໍ່ຊຽງກໍເລີຍບໍ່ນັ້ນດີກວ່າພີ່ນ້ອງເນາະ. ເຮົາຕອນນີ້ກໍເຈັບຫົວເດ້ ເຮົາໃຫ້ຫຼານເຮົາເປົ່າເຮົາ ແຕ່ວ່າອັນລາວເປົ່ານີ້ໄຄແດ່ຈັກໜ້ອຍໄດ໋. ໂດຍ. ເຮົາກໍດີແລ້ວ ແຕ່ເຮົາເຈັບຫົວຕະຫຼອດ ວິນຫົວຕະຫຼອດ ເຈັບບໍ່ແມ່ນເປັນ ເຈັບເປັນໄຂ້ ເປັນໄຂ້ພະຍາດເດ້. ແຕ່ວ່ານີ້ລາວເລົ່າອາການມາບັດ ມັນຄ້າຍໆແບບຄືມີແນວໄຕ່ຫັ້ນນະ ໄຕ່ນີ້ສ່ຳກຳປັ້ນນີ້ ໄຫຼຂຶ້ນມາທາງຫຼັງນີ້ ໄຫຼແລ້ວບັດເຈັບບາດນີ້ ເຈັບແລ້ວບາດນີ້ທາງໝໍເປົ່າ ໝໍເປົ່າບ້ານເຮົານີ້ຄືໄຄແດ່ຈັກໜ້ອຍ. ດຽວນີ້ ຖ້າຊິໄປຫາໝໍວ່າຢ້ານວ່າຜິດທາງນັ້ນເນາະ. ໂດຍ. ບາງຄົນນີ້ໃສ່ນ້ຳເກືອນີ້ ຜິດໄດ໋ພີ່ນ້ອງ ຫຼືວ່າແບບ ເຮົາກໍບໍ່ຮູ້ຄືກັນເນາະ ອັນນີ້ບໍ່ຊຽງກໍເຄີຍເຫັນມາ ກໍເລີຍແບບ ໂດຍ ໃຫ້ທາງນ້ອງເພິ່ນເປົ່າເບິ່ງກ່ອນພີ່ນ້ອງເອີຍເນາະ. ໂດຍ. ໃຫ້ນ້ອງເພິ່ນເປົ່າເບິ່ງກ່ອນ ເປັນໄປໄດ້ວ່າເປັນຫຍັງມາ ຫຼືມາ ບໍ່ແມ່ນຫຼອກພີ່ນ້ອງ ຈະເປັນຫຍັງມາ ຢ້ານວ່າໂທດທາງບໍ່ຊຽງນີ້ ມັນຊິໄປກັນໃຫຍ່ແລ້ວພີ່ນ້ອງເອີຍເນາະ. ກໍເລີຍວ່ານ້ອງເພິ່ນກໍເລົ່າອະທິບາຍໃຫ້ຟັງ ແລ້ວກໍຄົນບ້ານເພິ່ນກໍເປົ່າຫຍັງກໍພໍໄຄແດ່ນະພີ່ນ້ອງ. ອັນນີ້ຕາມຄວາມເຊື່ອເດ້ນີ້ພີ່ນ້ອງ ບໍ່ຊຽງມາເລົ່າໃຫ້ຟັງນີ້. ເຈັບໝ່ອງນີ້ ໂດຍ ແລ້ວກໍເຈັບຫົວ ໂດຍ ຕານີ້ ໂອ້ ໂກນແບບ ຢາກນອນ ມານອນ ຄືຄົນແບບຕິດ ຕິດຢາ ຕິດຢາຕິດຫຍັງນະ ເວົ້າຂໍໂທດນຳ ແບບເມື່ອຍແຮງນະ ຄັນຊິວ່າ ລາວເມື່ອຍແລ້ວ ເວົ້າຄົນເຈັບທ້ອງເນາະ ຄັນຊິວ່າ ໂດຍ ມື້ໜຶ່ງມາລາວເຮັດວຽກໜັກແດ່ນະ. ເຮົາຄິດແບບນີ້ແຫຼະ ຢ້ານເຈັບ. ເວລາເຈັບເປັນມານີ້ ໂອ້ຍ ລຳບາກເດ້ ລູກກໍນ້ອຍໆເດ້ ເຮົາຄິດນີ້ ນອນກໍຄິດ. ລອງເບິ່ງ ກໍຊິໄປຢ້ຽມຢາມທາງນ້ອງເພິ່ນອີກເທື່ອໜຶ່ງຢູ່ພີ່ນ້ອງເອີຍ ທາງນ້ອງສອນກໍມີແຕ່ຄົນທາງບ້ານໃກ້ເຮືອນຄຽງແຫຼະ ມາຢ້ຽມມາຢາມພີ່ນ້ອງເນາະ ໂດຍ ເພາະວ່າລາວກໍຢູ່ກັບພໍ່ ກໍພໍ່ກໍເມົາເຫຼົ້າພີ່ນ້ອງ. ໂດຍ ນີ້ກໍມື້ວານນີ້ ມັນໄປຢອກເຮົາ ເຮົາປົບ. ພໍ່ນ້ອງສອນບໍ່? ໂດຍ ລາວເມົາເຫຼົ້າບໍ່? ໂດຍ ກາງຄືນ ກາງຄືນກໍຄືກັນ ເຮົາຄິດ ເຮົາຢາກແລ້ວເຮືອນ ເຮົາຢາກນອນເຮືອນສູງໆ ແບບວ່າ ເຮົາເວົ້າແບບນີ້ນະ ໄປຕະຫຼົກຕະຫຼອດ. ລາວໄປທຸກທີບເດ້ ລາວເມົາເຫຼົ້າ ໂດຍ ໄປຢູ່ ໄປຮອດບ້ານສະກີພິນ. ຄັນລາວເມົາມາແລ້ວ ລາວຢາກເວົ້າມົ້ວເນາະ ໂດຍ ນ້ອງສອນນະ ມັກຢອກເຮົາ ເຮົາບໍ່ມັກແຫຼະແບບນີ້. ເອີ ລາວກໍຢອກຜູ້ສາວແລ້ວເນາະ. ບໍ່ ຜູ້ສາວເຮົາ ເຮົາແບບບໍ່ມັກ. ເອີ ດີແລ້ວແຫຼະ ພີ່ນ້ອງເນາະ ກ່ຽວກັບຂອງມຶນເມົາມັນນັ້ນແລ້ວໂລດແຫຼະ. ໂດຍ ອ້າຍເນາະ. ພໍ່ກໍເມົາ. ເມົາແລ້ວກໍໄດ້ແລ້ວ ຈັ່ງວ່າ ເຈັບ ມີດີແຕ່ວ່າເອື້ອຍນະຊິມານອນເບິ່ງນຳ ໂດຍ ກັບທາງສ່ຽວເຈົ້າຫັ້ນແຫຼະ ຢູ່ຕອນນີ້ ເຮົາກໍຈັກໜ້ອຍເຮົາໄປຢ້ຽມຢາມເດ້ ກິນເຂົ້າກິນນ້ຳກ່ອນເນາະ ແລ້ວຈັ່ງ ໂດຍ ລົງໄປເບິ່ງກໍໄດ້ເດີ. ໂດຍ ເຮົາບໍ່ຮູ້ ຮູ້ແຕ່ເຈົ້າບອກນີ້ແຫຼະ ເຮົາ ນີ້ແຫຼະ ເພິ່ນກໍມີຫຼາຍຄົນຢູ່ແຖວບ້ານໃກ້ນະ ເພິ່ນກໍນັ່ງຫຼິ້ນນຳ. ໂດຍ ອັນນີ້ກໍພໍຕາມຄວາມເຊື່ອພີ່ນ້ອງ ຮີດຄອງ ໂດຍ ປະເພນີນີ້ກໍ ເຮົາກໍບໍ່ຮູ້ວ່າເຂົາເຈົ້າຖືຫຍັງແດ່ເນາະ. ໂດຍ ເຮົາແບບ ເຮົາກໍອີ່ຕົນ ແມ່ນວ່າຊິຢາກຊ່ອຍຢ່າງດຽວ ເທື່ອຜິດຫຍັງມານີ້ ເປັນຫັ້ນເປັນນີ້ນີ້ ເພິ່ນບໍ່ໄດ້ເວົ້າໜ້າເວົ້າຫຼັງເລີຍ ເພິ່ນໃສ່ເຮົາໂລດໄດ໋ພີ່ນ້ອງ. ແບບເຮົາອີ່ຕົນເດ້ ເຮົາຄິດ ພໍ່ລາວກໍເມົາເຫຼົ້າເດ້ ລູກກໍເຈັບ ເຮົາອີ່ຕົນ ຄືເຮົານີ້. ຄັນວ່າໄດ້ເມຍ ໄດ້ລູກເມຍ ຫຼືວ່າພໍເນາະ ເມຍພໍໄດ້ເບິ່ງເນາະ ກໍປົກກະຕິນີ້ລະເບິດ. ນີ້ກໍບໍ່ໄດ້ ບໍ່ມີເມຍ ພໍ່ຊື່ ພໍ່ບໍ່ໄດ້ເມົາເຫຼົ້າ ໄຄແນ່ເນາະ. ນັ້ນແຫຼະ ຍັງວ່າ ຕອນໄປນັ້ນກໍບໍ່ໄດ້ຢູ່ໃດ໋ ເມົາເຫຼົ້າເມົາ ບໍ່ເຫັນເນາະ. ເອົາ ເບິ່ງໃກ້ໆອີກກ່ອນ ເປັນຈັ່ງໃດ ແລ້ວລະບັດນີ້ ແລ້ວແລ້ວ ຮຽບຮ້ອຍ ເຫຼືອແຕ່ນ້ຳ. ໂດຍ ລ້າງອີກ ໄປລ້າງອີກເທື່ອໜຶ່ງເນາະ ອັນນີ້ ໂດຍ ມັນຂຸ້ນແຫຼະ. ເອົາ ເອົາ ນີ້ລ້າງກ່ອນ ລ້າງເພີ່ມອີກ. ໂອ້ ໝົກເອົານີ້ແຊບເດ້ນີ້ ໝົກໃສ່ໃບຕອງກ້ວຍ ໃສ່ອັນນ່າ ຜັກອີ່ຕູ່ນີ້ ຜັກປານຫຍັງໄດ໋ພີ່ນ້ອງເນາະ. ໃສ່ ຍົກຍ້າຍມາທາງນີ້ກ່ອນ ເປັນຈັ່ງໃດ? ຕຳພິກບໍ່ນະ? ໂດຍ ໂອ້ຍ ໃສ່ຢູ່ໂກເກີ ຍັງບໍ່ຖືກ ບໍ່ໄດ້ຖືກເດ້ ເນາະ ພີ່ນ້ອງເອີຍ. ເອົ້າ ເຄີຍຊິຕາບອດ ຢູ່ໃດເກາະ? ເຮົາເວົ້າໃສ່ຢູ່ ມັນຍັງກໍເຮົາຮູ້ເດ້. ພິກຫ້າວບໍ່ອັນນີ້ນະ? ພິກແຫ້ງເນາະ. ເອີ ເອົາ ເອົາ ໝ່ອງຢູ່ໝ່ອງກິນອັນນີ້ເນາະ ເລີຍຊິຕາບອດ. ເອີ ເອົາ ເກືອກໍບໍ່ເຫັນເກີຍ ຊິຕາບອດແລ້ວ ເຈົ້າຕຳແຮງແລ້ວ ເຈົ້າຊິອັນນ່າ ອີຫຍັງເກາະ ໝາກພິກມັນຊິພົ້ງເຂົ້າຕາ ອັນນັ້ນແຫຼະເພິ່ນຮ້ອງ. ເຖົ້າ ກໍບໍ່ໄດ້ເຫັນຊ້ຳ. ເບິ່ງເດີ ມັນຊິພົ້ງເຂົ້າຕາ ພໍແຮງອີກແລ້ວເນາະ. ອັນນີ້ອ່ອມຫໍ່ນົກຮວກ. ໂດຍ. ມັນຊິເວົ້າກະ ອັນນ້ອງຕີນີ້ກໍໃຊ້ນ້ຳຝົນນີ້ບໍ່ເນາະ? ໂດຍ. ນ້ຳຝົນນີ້ບໍ່ ລ້າງເຮັດແນວຢູ່ແນວກິນນະ? ໂດຍ. ອັນນັ້ນເດ້ ທາງແມ່ນ້ອງເອິງເດ້ ນຳກັນນີ້ບໍ່? ຄືກັນ. ໂດຍ. ບໍ່ ກິນກະຫາແນວກອງຄັກໆເນາະ. ໂດຍ. ເວລາບໍ່ໄດ້ຝົນຕົກກໍໄປຕັກນ້ຳຫ້ວຍເດ້. ມີຝົນຕົກ. ເອົາເຮັດ ແຫຼກແຫຼະ ຕຳແຮງແທ້. ເອົ້າ ໄປລະ. ຕຳເນາະ ໂອ້ຍ ເອົາ. ແຕ່ວ່າເຮັດຢູ່ເຮັດກິນແບບລຽບງ່າຍເນາະ ຕາມບ້ານນອກຄອກນາເຮົາ ຕາມຊົນນະບົດ ຫຼັກໆເລີຍກໍຕາມທີ່ເຮົາໄປຫາເຫັນ ເຂົາເຈົ້າກໍຫາຊ່ອນ ຊ່ອນນ້ຳຮວກ ຊ່ອນຫອຍ ຊ່ອນກ່ຽວກັບນີ້ແຫຼະພີ່ນ້ອງ ຕາມຫ້ວຍຕາມຮ່ອງເນາະ. ໂອ້ ປາເດີ ບໍ່ເຜັດບໍ່? ໂດຍ. ເບິ່ງເດີ ໃສ່ຫຼາຍເຜັດຫຼາຍເດ້ ບໍ່ຄືແປ້ງນົວເດ້ ໃສ່ຫຼາຍແຊບຫຼາຍເດ້ ອັນນີ້ໃສ່ຫຼາຍເຜັດຫຼາຍ ກິນບໍ່ໄດ້ເລີຍເດ້ ອັນນີ້ນີ້. ເຮັດໃສ່ເກືອອີກ ບໍ່ເຄັມບໍ່ນີ້? ແລະມີລະ ແປ້ງນົວ. ນົວອາຫານ ເວົ້າຢາກິນນີ້ເນາະ. ໂອ້ ອັນນີ້ລາວກໍໄດ້ ຂາດໄດ້ບໍ່ນີ້? ໂດຍ. ໂຕນີ້ຂາດໄດ້ບໍ່? ບໍ່ ບໍ່ໄດ້ເລີຍໂຕນີ້ເນາະ. ໂດຍ. ຍອມເລີຍໂຕນີ້ເນາະ. ຂາດນີ້ກໍກິນບໍ່ແຊບລະ. ລະພີ່ນ້ອງເຮັດຢູ່ເຮັດກິນເນາະ. ມືໃສ່ຫຼາຍແທ້ ຜົມບໍ່ຫຼົ່ນບໍ່? ຈັກ. ໃຊ້ໄປຂົ້ວຢູ່ໃສຫັ້ນນະ? ຢູ່ເຮືອນເຮົາ. ອໍ ຢູ່ກະຕູບນ້ອຍພຸ້ນບໍ່? ໂດຍ. ໂອເຄ ເອົາມາເບິ່ງ ສ່ອງເບິ່ງອີກຈັກໜ້ອຍກ່ອນຊະເນາະ. ຟ້າຝົນ ເຮັດກະຕູບນ້ອຍອອກງານແຫຼະ ຮ້ອນແຫຼະ ກຸລຸກກຸຂົ້ວແຫຼະ. ພາບເກົ່າພາບເດີມ. ໂດຍ. ກິນ ໃສ ຄົວເຮືອນເອງເອີຍ. ຄົວເຮັດແລ້ວ ນ້ອງກໍບໍ່ໄດ້ເດ້. ໂອ້ ມາສ່ອງເບິ່ງຂ້າງໆກ່ອນ ບໍ່ໄດ້ແບບນີ້ ມັນແຮງ. ໂອ້ ເອົາຜັກກະຕູ ອ້າຍບອກໃສ່ຜັກກະຕູເຮົາ. ຜັກກະຕູນະ ໃສ່ໂລດ. ໃສ່ຕະຫຼອດເດ້. ເອົາໂລດນະ. ເອົາຍອດມັນນີ້ ມີເດີ ນ້ອງບໍ່ເຄີຍ. ໃສ່ແລ້ວແຊບບໍ່? ໂດຍ ເຮົາແຊບ ຫອມເດ້ ເຮົາໃສ່ຕະຫຼອດເລີຍ ອ້າຍບອກເດ້. ໃສ່ຜັກອັນນີ້ແຫຼະ ມັນແຊບ ຫອມ ຜັກອີ່ຕູນີ້. ເອົາສ່ອງມາອີກກ່ອນ ເປັນຈັ່ງໃດອັນນີ້ເນາະ. ດີຢູ່ ແຕ່ວ່າໄຟອັນນີ້ລຸກແຮງ. ໂອ້ ໄປ ບາດນີ້ເນາະ ຕາມນັ້ນແຫຼະແມ່ນ້ອງເອິງເດີ. ມີແຕ່ວ່າແຫຼະ ດຽວບໍ່ແຊງພຸ້ນແຫຼະ ມື້ອື່ນຈັ່ງວ່າກັນເນາະ. ດຽວນັດຊ່າງມາພູດມາຄຸຍ ຖາມເບິ່ງເລື່ອງລາຄານຳກັນເນາະ ເລື່ອງເຮືອນເລື່ອງຊານ. ເອົາ ຢູ່ດີມີແຮງ ສະບາຍດີເນາະ. ໂດຍ. ເອົາ ນ້ອງຕີກະທາງລູກລາວມາເດ້ເນາະ. ໂດຍ. ເອົາ ໃຫ້ຢູ່ໃຫ້ກິນເນາະ. ໄປ ບາດນີ້ພີ່ນ້ອງເນາະ ລ່ຳລາເດີ ບາດນີ້ເນາະ. ມາເບິ່ງອີກມຸມມອງໜຶ່ງ ທັງສອງພີ່ນ້ອງເຮັດຢູ່ເຮັດກິນເນາະ ພີ່ນ້ອງເນາະ. ໄປເນາະ ທາງໝູ່ແຊງກໍຊິໄດ້ຂໍໂຕລ່ຳລາອີກຄືເກົ່າຄືເດີມ. ດຽວໄປຕິດຕາມນຳກັນອີກເນາະ ພີ່ນ້ອງເນາະ. ຊ່ວງຈະຄ່ອຍຄ່ຳລົງແລງ ໝູ່ແຊງຈະວິ່ງໄປພຸ້ນກ່ອນ ບາດນີ້ພີ່ນ້ອງ. ທາງຈັກໂມງແລ້ວອັນນີ້ເນາະ ທັນບໍ່ເນາະນີ້? ເຂດໜອງຄຳດີເນາະ ພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ.